ນ້ອງເນເນ່ ຈາກພູເກັດ ເດັກຍິງໄວ 16 ປີ ດັງຊົ່ວຂ້າມຄືນຈາກຮອບອອດິຊັນຢູ່ທີ່ເວທີເມກາສກັອດທາເລັນ ຖືວ່າໂດ່ງດັງກັນແບບຈົນມາເຖິງປັດຈຸບັນນີ້ເລີຍນະທຸກຄົນ. ຄລິບຂອງນ້ອງເນເນ່ທີ່ວ່າຂຶ້ນໄປປະກວດຮ້ອງເພງໃນເວທີລະດັບໂລກທີ່ຫຼາຍຄົນຮູ້ຈັກນັ້ນກໍຄືອາເມລິກາສກັອດທາເລັນ. ຕອນນີ້ກໍຖືວ່າຍັງເປັນກະແສແບບບໍ່ຢຸດກັນເລີຍທຸກຄົນ. ເຊິ່ງວ່າຄວາມສາມາດຂອງນ້ອງກໍເຫຼືອລົ້ນເຍອະມາກ ໃນການຫຼິ້ນດົນຕີ ແລະ ການສະແດງອອກ, ການຮ້ອງເພງທີ່ໃຊ້ສຽງພະລັງມະຫາສານ. ນ້ອງຄົນນີ້ເກັ່ງຈິງໆທຸກຄົນ. ດຽວເຮົາໄປຮັບຊົມຄລິບກັນວ່າ ນ້ອງເນເນ່ຄົນນີ້ອາຍຸພຽງ 16 ປີ ແຕ່ຄວາມສາມາດເຍອະມາກທຸກຄົນ. ໄປ ຄລິບຂອງການປະກວດນະທຸກຄົນ ເປັນຮອບອອດິຊັນຮອບແລກຂອງນ້ອງ ກະຄືທີ່ຫຼາຍຄົນອາດຈະໄດ້ເຫັນມາບ້າງແລ້ວນະທຸກຄົນ. ນ້ອງເນເນ່ກະໄດ້ເດີນທາງໄປທີ່ສະຫະລັດອາເມລິກາ ເພື່ອຈະໄປແຂ່ງລາຍການອາເມລິກາສກັອດທາເລັນນະທຸກຄົນ. ເປັນເວທີລະດັບໂລກທີ່ຫຼາຍຄົນໃຝ່ຝັນຢາກຈະໄປ, ແຕ່ວ່ານ້ອງຄົນນີ້ອາຍຸພຽງ 16 ປີ ໄດ້ຂຶ້ນເວທີໄປພ້ອມກັບຄຸນພໍ່ຂອງເຂົາ, ກຳລັງໃຈກໍຢູ່ຂ້າງໆເລີຍນະທຸກຄົນ. ແຕ່ວ່າກ່ອນຈະຂຶ້ນຮ້ອງເພງ ແລະ ຫຼິ້ນກີຕາ ນ້ອງກໍໄດ້ແນະນຳຕົວ, ແນະນຳໂດຍຄວາມເຂີນອາຍນະ, ເພາະວ່ານ້ອງກໍເປັນຄົນຄ່ອນຂ້າງຈະຂີ້ອາຍແດ່. ແຕ່ຫຼັງຈາກທີ່ແນະນຳຕົວໄປ, ວັນທີ່ນ້ອງຂຶ້ນປະກວດນະທຸກຄົນ, ວ່າຂໍຍ້ອນຄືນແປັບໜຶ່ງກ່ອນ, ກໍຄືວ່ານ້ອງພໍດີອາຍຸຈະເຂົ້າ 16 ແລ້ວ, ກໍຄືວັນທີ່ປະກວດນັ້ນອາຍຸຢູ່ທີ່ 15 ປີນະທຸກຄົນ, ກ້າວເຂົ້າສູ່ອາຍຸ 16 ພຽງແຄ່ໄມ່ກີ່ຊົ່ວໂມງ. ເພິ່ນກໍໄດ້ບອກກຳມະການ ແລະກະຜູ້ຊົມຢູ່ໃນເວທີນະທຸກຄົນ. ຫຼັງຈາກນັ້ນກໍໄດ້ຮັບສຽງຕົບມືຈາກຄະນະກຳມະການ ແລ້ວກໍຜູ້ຊົມທັງໝົດທຸກຄົນ. ການຮ້ອງເພງຂອງນ້ອງກໍ ນ້ອງເອົາເພງຂອງຊອມບີນະທຸກຄົນ ເປັນເພງດັງ ດັງຢູ່ແລ້ວ ຂຶ້ນໄປຮ້ອງ ສຽງນີ້ບອກເລີຍວ່າ ໂອ້ໂຫ ທຸກຄົນ ພະລັງມະຫາສານ ສຽງຂອງນ້ອງ ແລ້ວກະການຫຼິ້ນດົນຕີ ຫຼິ້ນກີຕານະ ຖືວ່າມືອາຊີບສຸດໆ ບໍ່ມີຄວາມຜິດພາດ. ສັງເກດຈາກຜູ້ຊົມທີ່ວ່າຢູ່ດ້ານໃນ ໜ້າເວທີທຸກຄົນ ແຕ່ລະຄົນກໍພາກັນຕົກອົກຕົກໃຈ ອ້າປາກຄ້າງກັນເລີຍນະ, ລວມທັງຄະນະກຳມະການທີ່ວ່ານັ່ງລໍຖ້າຊົມຄວາມສາມາດຂອງນ້ອງທຸກຄົນ. ຕອນນີ້ກໍຖືວ່ານ້ອງກໍປະກວດເປັນທີ່ຮຽບຮ້ອຍ, ຈົບເປັນທີ່ຮຽບຮ້ອຍແລ້ວ ແລະ ທີ່ໜ້າຕື່ນຕາຕື່ນໃຈ ແລະ ກໍໜ້າຈົດຈຳໄປຕະຫຼອດ ກໍຄືເລື່ອງຂອງຄະນະກຳມະການ. ຫຼັງຈາກທີ່ວ່ານ້ອງໂຊເພງຊອມບີຈົບນະທຸກຄົນ, ກໍຄືບໍ່ມີໃຜກົດໝາຍຄູນໃຫ້ເລີຍ, ກໍຄືກົດ yes ທັງໝົດນະ, yes ທັງໝົດ. ຖືວ່ານ້ອງໄດ້ເຂົ້າຮອບຈາກຄະນະກຳມະການທັງສີ່ທ່ານທີ່ວ່ານັ່ງຢູ່ຕໍ່ໜ້າທຸກຄົນ. ອັນນີ້ຄືສິ່ງທີ່ວ່າຍາກຫຼາຍທຸກຄົນ, ຄຸນພໍ່ກໍເຖິງກັບຫຼັ່ງນ້ຳຕາອອກມານະ ທີ່ວ່ານ້ອງເນເນ່ ລູກສາວສຸດທີ່ຮັກຂອງເຂົາທຳສຳເລັດນະ. ຕາມທີ່ບ່າວພິມໄດ້ດູປະຫວັດຂອງນ້ອງມາ ກະກ່ອນໜ້ານີ້ນ້ອງກະຝຶກຝົນກີຕາຈາກຢູທູບນີ້ແຫຼະທຸກຄົນນະ, ຈາກແອັບແດງ ຈາກຢູທູບນີ້ແຫຼະ ໂດຍຕົວເອງ ຍ້ອນຄວາມມັກຮັກ ແລະກໍໄປຮ້ອງເພງຕາມຕະຫຼາດນັດນະ. ນີ້ກໍຄືຫ້ອງຝຶກຊ້ອມຂອງນ້ອງທຸກຄົນ ກັບກີຕາຄູ່ໃຈນະ. ເຊິ່ງວ່າການຝຶກຊ້ອມແຕ່ລະຄັ້ງກໍນ້ອງມີຄວາມຕັ້ງໃຈຫຼາຍ ແລ້ວກໍບໍ່ແປກທີ່ວ່ານ້ອງມີຄວາມສາມາດ ແລ້ວກໍເກັ່ງຂະໜາດນີ້ ທີ່ວ່າກ້າເຂົ້າໄປສູ່ການປະກວດເວທີລະດັບໂລກທຸກຄົນ. ນີ້ເວລາວ່າງນະທຸກຄົນ, ຫຼັງຈາກເລີກຮຽນມາ ເພາະວ່ານ້ອງກໍຍັງຮຽນຢູ່, ຫຼັງຈາກເລີກຮຽນມາຊ່ວງເຢັນໆ ຄ່ຳໆ ກໍຈະໄປຫຼິ້ນດົນຕີຢູ່ທີ່ຕະຫຼາດນັດແຫ່ງໜຶ່ງນະ ທີ່ວ່ານ້ອງເຄີຍຫຼິ້ນປະຈຳນັ້ນແຫຼະ. ຖ້າຜູ້ໃດຕິດຕາມກໍຈະເຫັນການເຄື່ອນໄຫວຂອງນ້ອງຕະຫຼອດນະ, ນ້ອງເນເນ່ ທີ່ວ່າຫຼິ້ນດົນຕີຢູ່ຕາມສະຖານທີ່ຕ່າງໆທຸກຄົນ. ມີທັງເວທີໃຫຍ່ເວທີນ້ອຍນະ ທີ່ວ່ານ້ອງໄດ້ຂຶ້ນໄປໂຊຄວາມສາມາດ. ຫຼັກໆທີ່ວ່າຫຼິ້ນຢູ່ບ້ານຂອງເຂົາກໍຈະເປັນພູເກັດນະ, ພູເກັດກໍຄືຈະເປັນແຫຼ່ງທ່ອງທ່ຽວດັງລະດັບໂລກຢູ່ແລ້ວ. ໂດຍສະເພາະກໍແມ່ນນັກທ່ອງທ່ຽວເຂົາຈະຮູ້ຈັກ ຕ່າງຊາດ ນັກທ່ອງທ່ຽວຕ່າງປະເທດຮູ້ຈັກດີຢູ່ແລ້ວນະ, ສະຖານທີ່ທີ່ວ່າສວຍງາມທີ່ສຸດນະ ທະເລພູເກັດ. ເຊິ່ງວ່າຄລິບທີ່ວ່າທຸກຄົນເຫັນນີ້ກໍຈະເປັນການອອກມາຮ້ອງເພງ ແລ້ວກໍນ້ອງກໍຍັງອຶ້ງຢູ່ນະວ່າກັບສິ່ງທີ່ຕົວເອງຮ້ອງໄປທຳໄປ ທຳໃຫ້ກຳມະການທຸກຄົນໃຫ້ຜ່ານທັງໝົດເລີຍທຸກຄົນ. ນ້ອງກໍຍັງງົງໆອຶ້ງໆຢູ່ ເພາະວ່າເປັນເວທີໃຫຍ່ລະດັບນີ້ ກໍບໍ່ແປກເລີຍນະ ທີ່ວ່ານ້ອງຈະດີໃຈ ແລ້ວກໍຍັງງົງໆກັບຕົວເອງຢູ່. ນີ້ກໍເປັນພາບແຫ່ງຄວາມດີໃຈ ກອດກັບຄຸນພໍ່ທຸກຄົນ. ນີ້ ເຊິ່ງວ່າຕອນຢູ່ບ້ານທຸກຄົນ ນ້ອງກໍໄດ້ຫຼິ້ນກີຕາ ແລ້ວກໍຮ້ອງເພງທຸກວັນແຫຼະນະ ຕາມທີ່ດູມາ ເພາະວ່າອັນນີ້ກໍອາດຈະເປັນງານອະດິເລກທີ່ວ່ານ້ອງມັກ ຫຼັງຈາກເລີກຮຽນມາກໍມາທຳງານຕົວນີ້ຕໍ່ ກໍຄືຫຼິ້ນດົນຕີ ຮ້ອງເພງໃຫ້ກັບຊາວຕ່າງຊາດ ແລ້ວກໍຊາວໄທທີ່ວ່າມັກໃນຕົວນ້ອງ ເປັນ FC ນະທຸກຄົນ. ດຽວທຸກຄົນກໍຈະໄດ້ເຫັນຄລິບໜຶ່ງ ບ່າວພິມເຫັນກໍຍັງ ໂອ້ໂຫ ແມ່ນແຕ່ຕ່າງຊາດທຸກຄົນ ແມ່ນແຕ່ຝຣັ່ງທີ່ແບບມາເຕັ້ນຢູ່ໜ້າເວທີ ກັບການໂຊກີຕາ ການຮ້ອງເພງຂອງນ້ອງທຸກຄົນ ເພາະວ່ານ້ອງຫຼິ້ນກີຕາເກັ່ງແຮງນະ. ນີ້ ແຕ່ລະສະຖານທີ່ທີ່ວ່ານ້ອງໄປຫຼິ້ນກໍຈະມີ FC ຕາມໄປ. ນີ້ເລີຍທຸກຄົນ ຄລິບຂອງຊາວຕ່າງຊາດນະ ທີ່ວ່າໄປດູການຫຼິ້ນກີຕາຮ້ອງເພງຂອງນ້ອງເນເນ່ນະທຸກຄົນ. ກໍແຕ່ລະຄົນກໍມີຄວາມອິນແຮງ ເຕັ້ນໂຍກຢູ່ໜ້າເວທີແບບນີ້ເລີຍທຸກຄົນນະ. ນ້ອງກໍຫຼິ້ນກີຕາຢູ່ດ້ານບົນ ນັກທ່ອງທ່ຽວທີ່ວ່າເຂົາໄປທ່ຽວແລ້ວໄປເຈີນ້ອງກໍມາເຕັ້ນມາໂຍກນີ້ທຸກຄົນ. ແມ່ນແຕ່ນັກທ່ອງທ່ຽວທັງໝົດເລີຍນະ ແມ່ນແຕ່ຝຣັ່ງທັງໝົດທີ່ວ່າເຂົາມານັ່ງຊົມນ້ອງຂຶ້ນເວທີ. ອັນນີ້ຄືແບບຢູ່ພູເກັດນະທຸກຄົນ ຢູ່ບ້ານຂອງນ້ອງເອງ ນ້ອງເນເນ່ເອງ ຖືວ່າມີແຕ່ຊາວຕ່າງຊາດທັງນັ້ນເລີຍ ມາໃຫ້ກຳລັງໃຈທຸກຄົນ. ໂອ້ໂຫ ບໍ່ແປກເລີຍວ່າເປັນຫຍັງແບບ ເວລາທີ່ນ້ອງໄປແຂ່ງຂັນໃນເວທີລະດັບໂລກເທົ່ານັ້ນນະທຸກຄົນ ຈຶ່ງສາມາດເຂົ້າເຖິງກັບຊາວຕ່າງຊາດໄດ້ຂະໜາດນີ້ນະ. ນີ້ ຫຼັງຈາກເລີກຮຽນມາກໍຍັງໃສ່ຊຸດນັກຮຽນເລີຍທຸກຄົນ ຈັບກີຕາທັນທີ ຫຼັງຈາກເລີກຈາກໂຮງຮຽນມາ ຊ້ອມຢູ່ດ້ານນອກ ຢູ່ໃນຫ້ອງອັດ. ຖືວ່າແບບມີຄວາມຕັ້ງໃຈແຮງນະ. ຄວາມຝັນຂອງນ້ອງກໍຄືຢາກຈະມີໄອດອລ ມີໄອດອລເປັນລິຊ້າ ລິຊ້າ ແບັກພິງ ແລ້ວກໍມິວລິ ທີ່ວ່າເປັນສິນລະປິນໄທນະທຸກຄົນ. ນ້ອງເພິ່ນບອກວ່າຢາກຈະທຳໄດ້ເໝືອນກັບລິຊ້າ ແບັກພິງ ແລ້ວກໍມິວລິນະ ສອງທ່ານນີ້ແຫຼະຄືໄອດອລໃນຕອນນີ້ ກໍຄືແບບຢາກເປັນສິນລະປິນລະດັບໂລກນະ ໃຫ້ຄົນຮູ້ຈັກຕົວນ້ອງ ແລ້ວກໍໃຫ້ຮູ້ຈັກຄຳວ່າປະເທດໄທຫຼາຍຂຶ້ນທຸກຄົນ. ແຕ່ວ່າຫຼັງຈາກທີ່ອອດິຊັນຮອບແລກຈົບໄປ ກໍຕໍ່ໄປກໍຍັງອີກຕື່ມ 2 ເດືອນນະ ນ້ອງຈະໄດ້ຂຶ້ນເວທີອີກ ກໍຕໍ່ໄປກໍຄົງຈະເປັນການຝຶກຊ້ອມຢ່າງໜັກກັນເລີຍ. ຢາກໃຫ້ທຸກຄົນເອົາໃຈຊ່ວຍກັບນ້ອງເນເນ່ ລໍຍໍ ຊື່ຂອງເພິ່ນຈະອອກປະມານນີ້ທຸກຄົນ ກັບການໂຊຄວາມສາມາດການຫຼິ້ນດົນຕີ. ໂອ້ໂຫ ອຶ້ງນະທຸກຄົນ ບ່າວພິມໄປດູຄລິບເຕັມມາກໍແບບ ໂອ້ຍ ສຽງທຸກຄົນ ສຽງຂອງນ້ອງແບບມັນດຶງເອົາທຸກຄົນນະ ຕ້ອງໄດ້ອຶ້ງ ຕ້ອງໄດ້ຢູ່ກັບນ້ອງໃຫ້ໄດ້. ນີ້ລວມທັງກຳມະການທຸກຄົນ ອາຍຸ 16 ປີ 16 ປີໝາດໆເລີຍ ຫຼິ້ນດົນຕີເກັ່ງ ຮ້ອງເພງເກັ່ງ ແລ້ວກໍສຽງນີ້ສຸດຍອດ ພະລັງສຽງ ກໍຍ້ອນຄວາມຕັ້ງໃຈຂອງນ້ອງນີ້ແຫຼະນະ ກັບຄວາມມັກຮັກໃນການຫຼິ້ນດົນຕີ ຮ້ອງເພງຢູ່ແລ້ວ. ຄຸນພໍ່ຄຸນແມ່ກໍສະໜັບສະໜູນ ສົ່ງເຂົ້າປະກວດຢູ່ທີ່ເວທີ America's Got Talent ນະທຸກຄົນ. ເພາະວ່າຜ່ານມາກໍ ກ່ອນໜ້ານັ້ນກໍນ້ອງກໍເຄີຍໄປ Super Ten ນະ ລາຍການດັງຂອງເມືອງໄທຢູ່ແລ້ວ ກໍຖືວ່າຜ່ານຫຼາຍເວທີມາ ແຕ່ວ່າເວທີໃຫຍ່ໆແບບນີ້ນ້ອງບອກວ່າຕື່ນເຕັ້ນແຮງ ແລ້ວກໍເປັນຄົນຄ່ອນຂ້າງຈະຂີ້ອາຍ ແຕ່ກໍເປັນໄວຂອງນ້ອງແຫຼະນະ ຫາກໍ 16 ປີ ກໍໜ້າຮັກໄປໃນໄວຂອງເຂົານະທຸກຄົນ. ຍັງໄງກໍແລ້ວແຕ່ ອີກຕື່ມ 2 ເດືອນເຈີນ້ອງແນ່ນອນທຸກຄົນນະ ນ້ອງຈະຂຶ້ນປະກວດອີກຕື່ມໃນຮອບຕໍ່ໄປ ລໍຖ້າເບິ່ງວ່າຈະທຳສຳເລັດຫຼືບໍ່ນະ. ຍັງໄງກໍເອົາໃຈຊ່ວຍ ບ່າວພິມຄົນໜຶ່ງກໍຈະເອົາໃຈຊ່ວຍນະທຸກຄົນ. ຂໍໃຫ້ນ້ອງຜ່ານຮອບທີສອງເຂົ້າໃຫ້ໄດ້ ແລ້ວກໍຂໍໃຫ້ເປັນສິນລະປິນດັງ ດັ່ງທີ່ໃຈນ້ອງປາດຖະໜາ. ຂອບຄຸນຫຼາຍໆ.